ນາຍົກອະນຸທິນອອກມາປະກາດວ່າຍັງຄົງສົ່ງນ້ຳມັນໃຫ້ປະເທດລາວຄືເກົ່າ ມື້ໜຶ່ງ 7 ລ້ານລິດເດີທຸກຄົນ. ເນື່ອງຈາກປະເທດໄທນີ້ຜະລິດນ້ຳມັນເອງໄດ້ມື້ໜຶ່ງ 170 ລ້ານລິດ ແລະ ເຂົາຊິໃຊ້ເອງພາຍໃນປະເທດຂອງເຂົານະພຽງແຕ່ມື້ໜຶ່ງ 130 ລ້ານລິດເທົ່ານັ້ນ. ເພາະສະນັ້ນ ການທີ່ສົ່ງນ້ຳມັນໃຫ້ປະເທດລາວມື້ໜຶ່ງ 7 ລ້ານລິດນີ້ ຊິບໍ່ມີຜົນກະທົບຕໍ່ປະເທດໄທໃນປັດຈຸບັນນີ້. ປະເທດນີ້ປະເທດລາວເດ້ ໃຊ້ນ້ຳມັນມື້ໜຶ່ງຈັກລິດ? ປະເທດລາວປັດຈຸບັນນີ້ໃຊ້ນ້ຳມັນມື້ໜຶ່ງ 4 ລ້ານລິດເດີທຸກຄົນເດີ. ສ່ວນນ້ຳມັນທີ່ນຳເຂົ້າມາໃຊ້ໃນປະເທດລາວ ຫຼັກໆກໍຄືມາຢູ່ຫ້າປະເທດເດີທຸກຄົນ. ໜຶ່ງຄືປະເທດໄທ, ປະເທດລາວນີ້ນຳເຂົ້ານ້ຳມັນຈາກປະເທດໄທ 94 ຫາ 95 ເປີເຊັນ. ອັນດັບສອງຄືຫວຽດນາມ, ອັນດັບສາມຄືປະເທດຈີນ, ອັນດັບສີ່ ແລະ ອັນດັບຫ້າຄືສິງກະໂປກັບມາເລເຊຍເດີທຸກຄົນເດີ. ເປັນຫຍັງປະເທດລາວຈຶ່ງບໍ່ນຳເຂົ້ານ້ຳມັນຈາກປະເທດຣັດເຊຍ? ເຊິ່ງປະເທດລາວກັບປະເທດຣັດເຊຍກໍເປັນພັນທະມິດກັນຢູ່ແລ້ວ. ເປັນຈັ່ງໃດນັ້ນ ໄປຟັງກັນເລີຍທຸກຄົນ. ເປັນຫຍັງປະເທດລາວຄືບໍ່ໄປຊື້ນ້ຳມັນຈາກຣັດເຊຍມາໃຊ້ເອງ ທັງທີ່ຣັດເຊຍຫັ້ນນະເປັນພັນທະມິດກັບເຮົາຢູ່ແລ້ວນະ, ຮັກແພງກັບເຮົາວ່າຊັ້ນເນາະ, ແລ້ວໄປຊື້ມາໃຊ້ເອງອາດຈະຖືກກວ່າ. ອັນນີ້ຊິມາອະທິບາຍແບບຊີ້ເນາະ ກໍຄືຂໍ້ໜຶ່ງເນາະ ກໍຄືປະເທດເຮົາຫັ້ນນະໃຊ້ນ້ຳມັນມື້ໜຶ່ງ 4 ລ້ານລິດທົ່ວປະເທດເລີຍ, ລວມທັງໂຄງການໃນບໍ່ຄຳ ບໍ່ຫຍັງ ການຂົນສົ່ງຕ່າງໆ ໃຊ້ພຽງແຕ່ 4 ລ້ານລິດຕໍ່ມື້ເທົ່ານັ້ນ. ມັນໝາຍເຖິງປະລິມານມັນໜ້ອຍ, ຖ້າເຮົາໄປຊື້ໜ້ອຍ ມັນກໍແພງວ່າຊັ້ນເນາະ, ມັນແພງ. ຂໍ້ສອງເນາະ, ຂໍ້ສອງຊິເວົ້າໃຫ້ຟັງວ່າ ເຮົາບໍ່ມີບ່ອນສະຕັອກນ້ຳມັນ. ຄົນທີ່ຈະຊື້ນ້ຳມັນໄດ້ຫັ້ນນະ ຈາກຣັດເຊຍຫັ້ນນະເນາະ ກໍຄືຕ້ອງມີສາງສະຕັອກນ້ຳມັນຫຼາຍຮ້ອຍລ້ານລິດເນາະ ເຖິງຈະຊື້ໄດ້ເນາະ. ຂໍ້ສາມ ເຮົາບໍ່ຕິດທະເລ, ເຖິງເຮົາຊື້ມາໄດ້ ເຮົາກໍຕ້ອງໄດ້ອາໄສເຮືອຂົນສົ່ງຈາກຣັດເຊຍ ຫຼືວ່າປະເທດໃດກໍຢ່າ ຕ້ອງໄດ້ຜ່ານສິງກະໂປ ເພາະມີທ່າເຮືອ ແລ້ວຈະຄ່ອຍມາສູ່ໄທ ຫຼືຫວຽດນາມ ຫຼືຈີນ ຈະຄ່ອຍມາຮອດລາວໄດ້, ໄດ້ເສຍຄ່າຂົນສົ່ງ ເສຍຄ່າຜ່ານພາສີຄືເກົ່າ. ແລ້ວຢູ່ດີໆ ແລ້ວເຮົາຊິໄປຊື້ແພງໄດ້ບັດນີ້ເນາະ, ແພງກວ່າເກົ່າ ຍ້ອນໄດ້ເສຍຄ່າຂົນສົ່ງ ເສຍຫຍັງ, ເຮົາບໍ່ຕິດທະເລເດ້ເນາະ. ສະນັ້ນເຮົາມາຊື້ຕໍ່ມື້ທີ່ເຂົາຕຽມມາແລ້ວ, ເຮົາມີແຕ່ຊື້ ເຮົາບໍ່ຕ້ອງຫຍຸ້ງເອກະສານຫຍັງຫຼາຍ, ມີແຕ່ໄປຊື້ແລ້ວກໍກຳໄລໃຫ້ເຂົາເລັກໆນ້ອຍໆ, ເຮົາກໍມີໄດ້ໃຊ້ສິ່ງທີ່ເຮົາຕ້ອງການ ມັນຊິດີກວ່າແບບຊັ້ນເນາະ. ເຫັນວ່າຫຼາຍຄົນນັ້ນໄຂຂໍ້ຂ້ອງໃຈເລີຍວ່າ ເປັນຫຍັງຄືບໍ່ໄປຊື້ເອງ? ຂໍ້ໜຶ່ງຄືບອກເລີຍວ່າ ເຮົາຊື້ຈຳນວນໜ້ອຍ ມັນຈະແພງວ່າຊີ້ເນາະ, ຖ້າຊື້ຫຼາຍຈະໄດ້ຖືກ. ຊື້ຫຍັງຄືກັນ, ຊື້ເຄື່ອງຫຍັງໃນຕ່າງປະເທດ ຖ້າຊື້ຈຳນວນຫຼາຍ ຫຼາຍລ້ານໂຕນ ຫຼືວ່າມີຫຍັງຫຼາຍລ້ານລິດ ໂຕນັ້ນຈະຖືກເນາະ. ຂໍ້ສອງເນາະ ເຮົາບໍ່ມີສາງສຳລັບໄວ້ນ້ຳມັນຫັ້ນວ່າຊີ້ຊະເນາະ, ຄືສາງສະຕັອກນ້ຳມັນຫັ້ນ ຄືຢູ່ຫວຽດນາມເຂົາມີ, ຢູ່ໄທເຂົາມີ, ຢູ່ຈີນເຂົາມີເນາະ, ເຮົາບໍ່ມີວ່າຊີ້ຊະເນາະ. ຂໍ້ສາມຄືເຮົາບໍ່ຕິດທະເລ ຄືເວົ້າຫັ້ນເນາະ, ການທີ່ບໍ່ຕິດທະເລກໍມີບັນຫາເລື່ອງການຂົນສົ່ງ, ເຖິງເຮັດແນວໃດເຮົາກໍຕ້ອງໄດ້ຜ່ານເຂົາຄືເກົ່າ ແລະກໍເສຍແພງກວ່າເກົ່າ. ໜຶ່ງຄືຊື້ແພງຢູ່ແລ້ວເນາະ, ສອງຕ້ອງໄດ້ເສຍຄ່າຂົນສົ່ງພາສີແພງຢູ່ແລ້ວ, ອັນນີ້ແນ່ນອນເນາະ ຕຶງເນາະ. ກໍເລີຍວ່າບໍ່ໃຫ້ສົນໃຈເລື່ອງໄປຊື້, ກໍຫຼາຍຄົນເຄີຍຄິດຢູ່ຫຼາຍປີກ່ອນວ່າ ຢາກໄປຊື້ນ້ຳມັນມາຂາຍເອງ, ແຕ່ວ່າບໍ່ສາມາດເຮັດໄດ້ເນາະ, ເຮັດໄດ້ກໍແພງກວ່າປົກກະຕິວ່າຊີ້ຊະ. ເຂົາຂາຍໃຫ້ເຮົາແນ່ນອນ ເຂົາຢາກຂາຍ, ແຕ່ວ່າມັນແພງເນາະວ່າຊີ້ຊະ, ແລ້ວກໍຍາກ, ເຮົາບໍ່ມີທະເລເດ້ນະ, ຂໍ້ເສຍຂອງທີ່ບໍ່ມີທະເລວ່າຊີ້ຊະ. ນາຍົກອະນຸທິນອອກມາປະກາດວ່າຍັງຄົງສົ່ງນ້ຳມັນໃຫ້ປະເທດລາວຄືເກົ່າ ມື້ໜຶ່ງ 7 ລ້ານລິດເດີທຸກຄົນ. ເນື່ອງຈາກປະເທດໄທນີ້ຜະລິດນ້ຳມັນເອງໄດ້ມື້ໜຶ່ງ 170 ລ້ານລິດ ແລະ ເຂົາຊິໃຊ້ເອງພາຍໃນປະເທດຂອງເຂົານະພຽງແຕ່ມື້ໜຶ່ງ 130 ລ້ານລິດເທົ່ານັ້ນ. ເພາະສະນັ້ນ ການທີ່ສົ່ງນ້ຳມັນໃຫ້ປະເທດລາວມື້ໜຶ່ງ 7 ລ້ານລິດນີ້ ຊິບໍ່ມີຜົນກະທົບຕໍ່ປະເທດໄທໃນປັດຈຸບັນນີ້. ປະເທດນີ້ປະເທດລາວເດ້ ໃຊ້ນ້ຳມັນມື້ໜຶ່ງຈັກລິດ? ປະເທດລາວປັດຈຸບັນນີ້ໃຊ້ນ້ຳມັນມື້ໜຶ່ງ 4 ລ້ານລິດເດີທຸກຄົນເດີ. ສ່ວນນ້ຳມັນທີ່ນຳເຂົ້າມາໃຊ້ໃນປະເທດລາວ ຫຼັກໆກໍຄືມາຢູ່ຫ້າປະເທດເດີທຸກຄົນ. ໜຶ່ງຄືປະເທດໄທ, ປະເທດລາວນີ້ນຳເຂົ້ານ້ຳມັນຈາກປະເທດໄທ 94 ຫາ 95 ເປີເຊັນ. ອັນດັບສອງຄືຫວຽດນາມ, ອັນດັບສາມຄືປະເທດຈີນ, ອັນດັບສີ່ ແລະ ອັນດັບຫ້າຄືສິງກະໂປກັບມາເລເຊຍເດີທຸກຄົນເດີ. ເປັນຫຍັງປະເທດລາວຈຶ່ງບໍ່ນຳເຂົ້ານ້ຳມັນຈາກປະເທດຣັດເຊຍ? ເຊິ່ງປະເທດລາວກັບປະເທດຣັດເຊຍກໍເປັນພັນທະມິດກັນຢູ່ແລ້ວ. ເປັນຈັ່ງໃດນັ້ນ ໄປຟັງກັນເລີຍທຸກຄົນ. ເປັນຫຍັງປະເທດລາວຄືບໍ່ໄປຊື້ນ້ຳມັນຈາກຣັດເຊຍມາໃຊ້ເອງ ທັງທີ່ຣັດເຊຍຫັ້ນນະເປັນພັນທະມິດກັບເຮົາຢູ່ແລ້ວນະ, ຮັກແພງກັບເຮົາວ່າຊີ້ເນາະ, ແລ້ວໄປຊື້ມາໃຊ້ເອງອາດຈະຖືກກວ່າ. ອັນນີ້ຊິມາອະທິບາຍແບບຊີ້ເນາະ ກໍຄືຂໍ້ໜຶ່ງເນາະ ກໍຄືປະເທດເຮົາຫັ້ນນະໃຊ້ນ້ຳມັນມື້ໜຶ່ງ 4 ລ້ານລິດທົ່ວປະເທດເລີຍ, ລວມທັງໂຄງການໃນບໍ່ຄຳ ບໍ່ຫຍັງ ການຂົນສົ່ງຕ່າງໆ ໃຊ້ພຽງແຕ່ 4 ລ້ານລິດຕໍ່ມື້ເທົ່ານັ້ນ. ມັນໝາຍເຖິງປະລິມານມັນໜ້ອຍ, ຖ້າເຮົາໄປຊື້ໜ້ອຍ ມັນກໍແພງວ່າຊີ້ຊະເນາະ, ມັນແພງ. ຂໍ້ສອງເນາະ, ຂໍ້ສອງຊິເວົ້າໃຫ້ຟັງວ່າ ເຮົາບໍ່ມີບ່ອນສະຕັອກນ້ຳມັນ. ຄົນທີ່ຈະຊື້ນ້ຳມັນໄດ້ຫັ້ນນະ ຈາກຣັດເຊຍຫັ້ນນະເນາະ ກໍຄືຕ້ອງມີສາງສະຕັອກນ້ຳມັນຫຼາຍຮ້ອຍລ້ານລິດເນາະ ເຖິງຈະຊື້ໄດ້ເນາະ. ຂໍ້ສາມ ເຮົາບໍ່ຕິດທະເລ, ເຖິງເຮົາຊື້ມາໄດ້ ເຮົາກໍຕ້ອງໄດ້ອາໄສເຮືອຂົນສົ່ງຈາກຣັດເຊຍ ຫຼືວ່າປະເທດໃດກໍຢ່າ ຕ້ອງໄດ້ຜ່ານສິງກະໂປ ເພາະມີທ່າເຮືອ ແລ້ວຈະຄ່ອຍມາສູ່ໄທ ຫຼືຫວຽດນາມ ຫຼືຈີນ ຈະຄ່ອຍມາຮອດລາວໄດ້, ໄດ້ເສຍຄ່າຂົນສົ່ງ ເສຍຄ່າຜ່ານພາສີຄືເກົ່າ. ແລ້ວຢູ່ດີໆ ແລ້ວເຮົາຊິໄປຊື້ແພງໄດ້ບັດນີ້ເນາະ, ແພງກວ່າເກົ່າ ຍ້ອນໄດ້ເສຍຄ່າຂົນສົ່ງ ເສຍຫຍັງ, ເຮົາບໍ່ຕິດທະເລເດ້ເນາະ. ສະນັ້ນເຮົາມາຊື້ຕໍ່ມື້ທີ່ເຂົາຕຽມມາແລ້ວ, ເຮົາມີແຕ່ຊື້ ເຮົາບໍ່ຕ້ອງຫຍຸ້ງເອກະສານຫຍັງຫຼາຍ, ມີແຕ່ໄປຊື້ແລ້ວກໍກຳໄລໃຫ້ເຂົາເລັກໆນ້ອຍໆ, ເຮົາກໍມີໄດ້ໃຊ້ສິ່ງທີ່ເຮົາຕ້ອງການ ມັນຊິດີກວ່າແບບຊັ້ນເນາະ. ເຫັນວ່າຫຼາຍຄົນນັ້ນໄຂຂໍ້ຂ້ອງໃຈເລີຍວ່າ ເປັນຫຍັງຄືບໍ່ໄປຊື້ເອງ? ຂໍ້ໜຶ່ງຄືບອກເລີຍວ່າ ເຮົາຊື້ຈຳນວນໜ້ອຍ ມັນຈະແພງວ່າຊີ້ເນາະ, ຖ້າຊື້ຫຼາຍຈະໄດ້ຖືກ. ຊື້ຫຍັງຄືກັນ, ຊື້ເຄື່ອງຫຍັງໃນຕ່າງປະເທດ ຖ້າຊື້ຈຳນວນຫຼາຍ ຫຼາຍລ້ານໂຕນ ຫຼືວ່າມີຫຍັງຫຼາຍລ້ານລິດ ໂຕນັ້ນຈະຖືກເນາະ. ຂໍ້ສອງເນາະ ເຮົາບໍ່ມີສາງສຳລັບໄວ້ນ້ຳມັນຫັ້ນວ່າຊີ້ຊະເນາະ, ຄືສາງສະຕັອກນ້ຳມັນຫັ້ນ ຄືຢູ່ຫວຽດນາມເຂົາມີ, ຢູ່ໄທເຂົາມີ, ຢູ່ຈີນເຂົາມີເນາະ, ເຮົາບໍ່ມີວ່າຊີ້ຊະເນາະ. ຂໍ້ສາມຄືເຮົາບໍ່ຕິດທະເລ ຄືເວົ້າຫັ້ນເນາະ, ການທີ່ບໍ່ຕິດທະເລກໍມີບັນຫາເລື່ອງການຂົນສົ່ງ. ເຖິງເຮັດແນວໃດເຮົາກໍຕ້ອງໄດ້ຜ່ານເຂົາຄືເກົ່າ ແລະກໍເສຍແພງກວ່າເກົ່າ. ໜຶ່ງຄືຊື້ແພງຢູ່ແລ້ວເນາະ, ສອງຕ້ອງໄດ້ເສຍຄ່າຂົນສົ່ງພາສີແພງຢູ່ແລ້ວ. ອັນນີ້ແນ່ນອນເນາະ ຕຶງເນາະ. ກໍເລີຍວ່າຜູ້ໃດສົນໃຈເລື່ອງໄປຊື້ ກໍຫຼາຍຄົນເຄີຍຄິດຢູ່ຫຼາຍປີກ່ອນວ່າ ຢາກໄປຊື້ນ້ຳມັນມາຂາຍເອງ ແຕ່ວ່າບໍ່ສາມາດເຮັດໄດ້ເນາະ, ເຮັດໄດ້ກໍແພງກວ່າປົກກະຕິວ່າຊີ້ຊະ. ເຂົາຂາຍໃຫ້ເຮົາແນ່ນອນ ເຂົາຢາກຂາຍ ແຕ່ວ່າມັນແພງເນາະວ່າຊີ້ຊະ ແລ້ວກໍຍາກ ເຮົາບໍ່ມີທະເລເດ້ ອັນນັ້ນຂໍ້ເສຍຂອງທີ່ບໍ່ມີທະເລວ່າຊີ້ຊະ.